ຂ້າພະເຈົ້າຊື່ ສົມພອນ ໄຊຍະວົງ ອາຍຸໄດ້ 54 ປີແລ້ວ ເປັນຄະນະອຳນວຍການໂຮງຮຽນອະນຸບານບ້ານກຸຈັບນີ້ແຫຼະ. ອັນຄວາມເປັນມາຂອງໂຮງຮຽນອະນຸບານກຸຈັບ ໂຮງຮຽນອະນຸບານກຸຈັບນີ້ຕັ້ງມາປີ 2010. ເຈົ້າ. ມີຄູຢູ່ສາມຄົນເນາະ ຜູ້ຍິງ. ເຈົ້າ. ແລ້ວກໍມີຫ້ອງຢູ່ສາມຫ້ອງ ບັນຈຸເດັກນ້ອຍ ຫ້ອງນ້ອຍ ຫ້ອງກາງ ຫ້ອງໃຫຍ່ ຄືອະນຸບານນ້ອຍນີ້ 3 ປີເນາະ ອະນຸບານກາງນີ້ 4 ປີ. ຄວາມເປັນມາແລ້ວ ບັດນີ້ລະເພິ່ນລະມາຕັ້ງໂຮງຮຽນຢູ່ນະໃກ້ທາງ. ເຈົ້າ. ແຕ່ວ່າໂຮງຮຽນນີ້ມັນກະມີເໝາະສົມປານໃດເນາະ ສະເພາະເດັກນ້ອຍຫັ້ນນະ. ບັດນີ້ລະເຮົາລະບັນຫາທີ່ວ່າພົບຂໍ້ຫຍຸ້ງຍາກຫຼາຍຊຸມື້ນີ້ເນາະ ຄືທາງຕາເວັນຕົກນີ້ກະຕິດສະ ບັດນີ້ທາງຕາດ້ານເໜືອນີ້ກະຕິດກັບທາງ. ເຈົ້າ. ທາງຕາເວັນອອກນີ້ກະມັນເປັນໂຮມເດີນກັບອັນປະຖົມ. ເຈົ້າ. ບັດນີ້ເດັກຂອງເຮົານີ້ມັນເປັນເດັກນ້ອຍບາດນີ້ ຖ້າວ່າເອົາຫຼິ້ນເນາະ ມັນລະແລ່ນໄປຫຼິ້ນກັບປະສົມກັບເດັກນ້ອຍອັນປະຖົມນະ ມັນລະຫຍຸ້ງຍາກບາດນີ້. ຄືດ້ານການສຶກສາ ຄືອັນໂຮງຮຽນອັນອະນຸບານນີ້ ໂຮງຮຽນອະນຸບານນີ້ແຫຼະ ຄືຄັນວ່າພື້ນອັນທາງອັນນີ້ກໍມັນມີໜອງສະ ພັດຢ້ານເດັກນ້ອຍໄປຕົກນ້ຳກໍປານນັ້ນຫັ້ນນະ ເພາະວ່າມັນຫຼາຍຄົນເນາະ ຈັກຜູ້ໃດຊິໄປທາງໃດ ຜູ້ໃດຊິໄປທາງໃດແດ່ຫັ້ນນະ. ທາງດ້ານເໜືອແມ່ນຕິດທັງຖະໜົນ ທັງທາງ ບາດນີ້ຖືເລີກດິນມາ ເດັກນ້ອຍລອດທົ່ວໄປ ໄປຊື້ເຂົ້າຕົ້ມເຂົ້າໜົມ ຍາມພັກຜ່ອນ. ບາດນີ້ຄູກໍພັດສອງຄົນສາມຄົນ ພັດຮັກສາມີກຸ່ມ. ເຈົ້າ. ຕໍ່ບາດນີ້ບັດພໍ່ແມ່ຜູ້ມາສົ່ງກໍໄດ້ມາເຝົ້າມາແງນຢູ່ ຢ້ານລຸລັກອອກໄປ ບໍ່ຢ້ານລົດຢ້ານລາງ. ນີ້ລະ ລະຄິດຊະວ່າຄວາມຈຳເປັນໂຕນີ້ລະ ລະຈະໄດ້ຮູ້ນີ້ສາກ່ອນ. ເຈົ້າ. ເຮົາໄດ້ຮົ້ວແລ້ວມັນກະອາດຈະມີຜົນດີຫຼາຍແຫຼະເນາະ ກ່ຽວແກ່ກັບຮົ້ວນີ້ ເພາະວ່າມັນມີຄວາມຈຳເປັນ ດັ່ງທີ່ບັນຫາເພິ່ນສະເໜີມາຫັ້ນເນາະ ທັງຜູ້ອຳນວຍການອະນຸບານເພິ່ນກໍສະເໜີມາ ແລ້ວກໍຜູ້ປົກຄອງເພິ່ນກໍໄດ້ສະເໜີມາ ແລະ ຖ້າຫາກວ່າໄດ້ຕາມເປົ້າໝາຍເພິ່ນຢາກໄດ້ເນາະ ມັນກໍຊິມີຜົນດີຕອບສະໜອງຫຼາຍດ້ານເນາະ ເປັນຕົ້ນກໍແມ່ນທັງມີການຄຸ້ມຄອງເດັກນ້ອຍຫັ້ນແຫຼະເນາະ ຕໍ່ຄູອາຈານຫັ້ນ ມັນກໍຊິໄດ້ຄຸ້ມຄອງໄດ້ງ່າຍ ການໄປການມາ ການອອກຫຼິ້ນ ໄປທ່ຽວພັກຜ່ອນຕ່າງໆເນາະ. ອີກອັນສອງກໍພໍ່ແມ່ຜູ້ປົກຄອງຂອງນ້ອງນັກຮຽນ ເຂົາເຈົ້າກໍຊິບໍ່ໄດ້ມາເຝົ້າເສຍເວລົມເວລາ ມາເຝົ້າລູກເຂົາເຈົ້າຈົນວ່າເລີກໂຮງຮຽນແຕ່ລະມື້ເນາະ ເຂົາເຈົ້າກໍຕ້ອງໄດ້ເວລາໄປທຳມາຫາກິນເນາະ.